ກາບສະຫວັດດີບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ມື້ນີ້ນ້ອງອາເບີຍມາຫຼິ້ນນຳນ້ອງສາຍຝົນທຸກຄົນເນາະ. ຕອນນີ້ນ້ອງອາເບີຍກັບນ້ອງສາຍຝົນໄປເອົານ້ຳກິນທຸກຄົນເນາະ ຢູ່ທີ່ພຸ້ນແຫຼະ ໝູ່ບ້ານ ຫຼືວ່າຢູ່ໃນບ້ານສະໜຸນທຸກຄົນເນາະ. ຕອນນີ້ກໍຫາຍ່າງມາພຸ້ນທຸກຄົນເອີຍ ຍັງບໍ່ໃກ້ໆເນາະ ເພາະວ່າຫຼາຍ FC ກໍຢາກໃຫ້ນ້ອງອາເບີຍເນາະທຸກຄົນ ໃຫ້ມາອາບນ້ຳຢູ່ເຮືອນລຸງໂຈ້ຍເນາະ. ຄືນ້ອງກໍມາຫຼິ້ນແຫຼະທຸກຄົນຕອນນີ້ເນາະ ມາຫຼິ້ນນຳນ້ອງສາຍຝົນເປັນທີ່ຮຽບຮ້ອຍທຸກຄົນ. ໂອ້ຍ ຄວັນເລີຍເດ້ ບໍ່ໄຫວ ລົດໂດຍສານເນາະທຸກຄົນເນາະ. ໂອ້ ທຸກຄົນ ຕອນນີ້ແບກນ້ຳມາສະໜັ່ນຫວັ່ນໄຫວຢູ່ເນາະ. ກໍຄືທັງນ້ອງອາເບີຍ ແລະ ນ້ອງສາຍຝົນ ນ້ຳໝົດທຸກຄົນ ຄືບ່າວສັນຍາໃຫ້ນ້ອງໄປຊື້ນ້ຳກໍວ່າແມ່ນເນາະ ນ້ຳກິນໝົດ. ພໍ່ຕູ້ໂຈ້ຍກໍວ່ານ້ຳກິນໝົດທຸກຄົນ ແຕ່ວ່າອັນບໍ່ໄດ້ແພງປານໃດທຸກຄົນ ເຂົາເຈົ້າຂາຍເນາະ ສອງຕຸກ 10 ພັນເນາະ ຄືຕຸກບັກໃຫຍ່ນັ້ນທຸກຄົນ. ຍ່າງມາແຫຼະ ອັດໜ້າອັດຕາໜ້າຈະໜາວເນາະທຸກຄົນເນາະ. ຍ່າງກ່ອນນີ້ກໍຄືນ້ອງອາເບີຍທຸກຄົນ ຍ່າງນຳຫຼັງກໍຈະເປັນສາຍຝົນ. ບໍ່ໄຫວ ສະພາບອາກາດຄວັນແຮງອີ່ຫຼີທຸກຄົນ ຄືເດືອນນີ້ກໍຕົກເດືອນ 4 ແຫຼະ ກໍລະດູກໍຍັງໜາວຢູ່ ເພາະວ່າມັນບໍ່ໄດ້ໜາວເດືອນ 3 ມັນມາໜາວເດືອນ 4 ເນາະທຸກຄົນ. ໂອ້ ບາຍດີ ບາຍດີ. ໂອ້ ຕຸກເທົ່າໃດນີ້ຫັ້ນນ້ອງ? ປະມານໜ້າຈະ 7 ພັນ. ໂອ້ 7 ພັນບໍ່? ຄິດວ່າ 5 ພັນ ບໍ່ແມ່ນເນາະ. ຈັ່ງວ່າແລ້ວບໍ່ເຄີຍໄປຊື້. ໂອ້ ຕ້ອງຖາມອັນນ້ອງສາຍຝົນເນາະ. ສາຍຝົນພາໄປຕັກນ້ຳເນາະທຸກຄົນ. ໂອ້ ນ້ອງອາເບີຍໄປແລ້ວ ຄືສາຍຝົນ. ສະບາຍດີສາຍຝົນ. ໂອ້ຍ ສະບາຍດີ. ຕຸກເທົ່າໃດນ້ຳນີ້? ຕຸກ 5 ພັນ. ໂອ້ ຕຸກ 5 ພັນ ຄືສັນຍາວ່າ ຄືເຮົາວ່າຕຸກ 5 ພັນເນາະ. ໂດຍ. ເອົາ ໃນອັນຫຍັງເກາະ ບໍລິສັດມັນບໍ່? ບໍລິສັດນ້ຳດື່ມ. ໂອ້ ນ້ຳດື່ມ ແຕ່ບໍ່ແມ່ນນ້ຳດື່ມກັບຫົວເສືອເນາະ. ໂດຍ. ອໍ ໂດຍ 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 ກໍຄືຕຸກ 5 ພັນທຸກຄົນເນາະ ກໍບໍ່ໄດ້ແພງພໍປານໃດເນາະ ສາຍຝົນເນາະ. ໂດຍ. ພໍຊື້ກິນຢູ່ທຸກຄົນ. ນ້ອງອາເບີຍ ເປັນໄດ ໜັກຢູ່ບໍ່ສາຍຝົນ? ໂດຍ. ຕຸກ 20 ລິດທຸກຄົນເນາະ. ເບິ່ງເພິ່ນຍ່າງກະຈັນໃນລິດທຸກຄົນ ກໍຄືຊິໜັກຫຼາຍເຕີບແຫຼະ ຍ່າງໄລ່ກັນກັບນ້ອງອາເບີຍ. ໂອ້ ບັນຍາກາດໜາວແຮງອີ່ຫຼີ ຊິອາບນ້ຳໄດ້ຢູ່ບໍ່ສາຍຝົນ? ອາບແລ້ວສາຍຝົນນ້ຳຫະ? ອາບແລ້ວ. ໂອ້ ໂດຍ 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 ອາເບີຍປະໃນຕຽງ ສາຍຝົນເອົາເຂົ້າໃນ. ເມື່ອຍບໍ່? ທຳມະດາ. ທຳມະດາ. ແມ່ນ. ໜາວເນາະ ບໍ່ຮູ້ວ່າອັນ ສຳມະໜາວແຮງປານນີ້ທຸກຄົນເອີຍ. ໄກບໍ່ ບ່ອນໄປເອົາ ໄກບໍ່? ບໍ່ໄດ້ໄກ. ບໍ່ໄດ້ໄກ. ແມ່ນ. ປະມານຢູ່ 100 ແມັດ. 100 ແມັດ. ແມ່ນ. ໃຜເມື່ອຍສອງຄົນນີ້ ມານັ່ງເບິ່ງດູ. ໃຊ່ ບ່າວລາກິນ. ໂອ້ໂຫ ບ່າວລາ 10 ພັນໄດ້. ອີຫຍັງ 10 ພັນ? ນ້ຳ. ນ້ຳຫຍັງ? ນ້ຳກິນ. ໃສ? 10 ພັນລະສອງຕຸກ. ໂອ້ ອ້າວ ອີຫຍັງ 10 ພັນ? ນະ ຂ້ອຍ 10 ພັນ. ໂອ້ ອັນລະກຸຍ ບ່າວສັນຍາລືມຊື້ທຸກຄົນເນາະ ລືມຊື້ແຫຼະ. ໂອ້ ເອົາ ແລບດີໆດູ. ເອົາແຫຼະ ລືມຕົ້ມນ້ຳແລ້ວສາຍຝົນ ລືມຕົ້ມນ້ຳແລ້ວທຸກຄົນເນາະ. ຕົ້ມແລ້ວ. ຕົ້ມແລ້ວ. ແມ່ນ. ສຸກແລ້ວ. ບໍ່ແມ່ນເຢັນແລ້ວບໍ່? ໜ້າຈະເຢັນແຫຼະເນາະ. ຂຶ້ນຕົ້ນໄມ້ ຂີ້ເຫຍື້ອເຂົ້າຕາ. ຈັບເລີຍເດນີ້ ແຕ່ບໍ່ຮູ້ວ່າຊິເອົາອອກໄປໄດ້ຈັກ ຊິເອົາອອກໄດ້ບໍ່ເບີຍ? ເຮັດໄດ້ຈັກຊິເອົາອອກໄດ້ຂີ້ເຫຍື້ອເຂົ້າຕາ? ເອົາເສື້ອ ເສັ້ນຜົມກໍເອົາ ໄປເອົາມືເຮັດໄປຫັ້ນ ບໍ່ອອກດອກ ເອົາເສື້ອເຮົາ ບໍ່ອອກ. ເຮັດເປັນບໍ່ ແບບວ່າຕີຕາຫັ້ນ ເຈົ້າຕີເປັນບໍ່? ເປັນ. ຮະ? ນີ້ເຮັດໃຫ້ສະພາບຂຶ້ນຫັ້ນໄດ໋ ເປັນບໍ່? ເຮັດໃຫ້ແດ່ ເຮັດເປັນ ເຮັດໃຫ້ແດ່ ນະ. ເຮັດໄດ້ບໍ່? ເຮັດໄດ້ ເຮັດໃຫ້ຂ້ອຍແດ່ດູ ໃຜມີຜົມຍາວ ບໍ່ ຢາກໃຫ້ຕີຕາຂຶ້ນຫັ້ນໄດ໋ ພັບຂຶ້ນຈັ່ງຊີ້ຫັ້ນ ເປັນບໍ່? ເປັນ ນ້ອຍຕານ້ອຍເນາະ. ແລ້ວກໍເຮັດແນວໃດ? ແລ້ວກໍຂຶ້ນອອກ ໄລ່ມາ ຢູ່ເທິງບໍ່? ເອີ ຢູ່ເທິງນີ້ ບໍ່ ເສັ້ນຜົມດຶງອອກກໍໄດ້ ເອົາໄດ້ຊິຮູ້ ຊິໄປດຶງໄວ້ໄດ້ ເຮົາເຮັດຄືກັບຂອງກະປ້ອມນີ້ນະ. ໂອ້ ຂອງ ເຮົາເຮັດຄືເປັນອັນນະ ເສັ້ນຜົມ ເອົາເສັ້ນຜົມເຮົາດູ ເອົາໂຕຍາວ ເສັ້ນຜົມເຈົ້າບໍ່ຍາວ ບໍ່ຍາວ ຍາວບໍ່? ບໍ່ຍາວ ຜູ້ໄປຂໍນຳຜູ້ສາວ ເຂົາເວົ້ານັ້ນນະ ເບີຍ ບໍ່ຫັນໄປເນາະທຸກຄົນເນາະ ເຮົາກໍບໍ່ຫັນ ອັນນີ້ຄືຕຸກນ້ຳ 10,000 ກີບທຸກຄົນ ຄືມັນບໍ່ແໜ້ນບໍ່ນີ້ຮະ? ບໍ່ແມ່ນອັດບໍ່ແໜ້ນບໍ່ນີ້? ແມ່ນອີ່ຫຼີ ຈະບໍ່ປຽກໝົດເລີຍຫຼັງເຮົາ ນີ້ ນີ້ ນີ້ເບີຍ ນີ້ ເຂົາເປັນຜູ້ອັດ ບໍ່ຈັກແລ້ວເນາະ ອໍ ຈະແບກໄປເລີຍ ເຂົາອັດໃຫ້ ແມ່ນ ແລ້ວກໍແບກມາເລີຍ ແມ່ນ ຊ່ວງນີ້ໜາວແຮງເລີຍ ເຈົ້າອາບນ້ຳໃນຫ້ອງນ້ຳບໍ່ ຫຼືວ່າຢູ່ນອກ? ຫ້ອງນ້ຳ ຍັງຢູ່ບໍ່ນ້ຳໃນຫ້ອງນ້ຳ? ຍັງ ຊິຕັກເຂົ້າທຸກຄົນ ຕັກເຂົ້າມັນຈັ່ງອຸ່ນເນາະເບີຍເນາະ ບໍ່ອາບໃນຫ້ອງນ້ຳນີ້ ໂອ້ຍ ບັນຍາກາດເປັນ ຊີ້ ອາບໄດ້ໝົດ ອາບນອກໄດ້ ເຈົ້າຫາອາບໃນກໍໄດ້ ອາບນອກກໍໄດ້ ຕ້ອງອາບຕາເວັນ ອາບຊ່ຳນີ້ອາບກໍໄດ້ ເອີ ມື້ຄືນນີ້ຫາກໍໄດ້ 12 ໂມງກາງຄືນຈັ່ງ ດັງໄຟ ດັງໄຟ ອາບແລ້ວກໍຕົ້ນເລີຍ ຕົ້ນເລີຍ ອໍ ນ້ຳໜອງສະ ນ້ຳຫ້ວຍແຫຼະ ເອີ ນ້ຳຫ້ວຍ ໂດຍ ຄືບັນຍາກາດມັນໜາວແຮງເລີຍທຸກຄົນ ຢູ່ທີ່ບ້ານຂອງລຸງໂຈ້ຍເນາະ ໄມ້ຊິຂອງເອົາໃຫ້ນີ້ ໂອ້ ຊິຂອງເອົາໃຫ້ ຂອງໄດ້ບໍ່ແຫຼະ? ໄດ້ ຄັນຕາຍເລີຍ ເອົ້າ ຈັບດູ ໃຫ້ນ້ອງສາຍຝົນຂອງໃຫ້ ເຮັດໄດ້ນອນບໍ່? ບັນໄດມັນຢູ່ ນີ້ມັນ ເອີ ເຈົ້າ ແນມເບິ່ງເຫັນແລ້ວແຫຼະ ຂ້າງເທິງພີ້ຫວາ ໂອ້ ບໍ່ແຍ່ຕາກັນບໍ່ນີ້? ບໍ່ ບໍ່ແຍ່ດອກ ບໍ່ເປັນຫຍັງ ເຈົ້າກໍຢ່າຫຼັບແຫຼະ ເຈົ້າມື່ນຂຶ້ນແລ້ວກໍພັບລົງຕາເດີ ໃຊ່ ມັນຍັງບໍ່ ໂອ້ ບໍ່ຂຶ້ນ ມັນບໍ່ໄດ້ເນາະ ດຽວເຂົ້າຕາເຈັບແຮງເລີຍ ນີ້ເຮັດແບບນີ້ ເຮັດໄດ້ ເອົາຄໍເສື້ອນີ້ ນີ້ ຂ້ອຍຢາກໃຫ້ເຈົ້າເຮັດຈັ່ງຊີ້ຮະ ພັບປຶບ ພັບເປັນບໍ່? ເປັນ ເອົາ ເປັນລະພັບ ເອົາ ເບິ່ງ ຂໍໂທດ ເຮົາຊິເຮັດ ໃຫ້ ຊ່ອງມື ຊ່ອງມື ຮະ? ມືໜຶ່ງມັນ ເຮົາເຮັດໃຫ້ແປັບດຽວ ເອົາເວີຍ ເຮັດໃຫ້ບໍ່? ເອີ ໂອ້ຍ ຢ່າດຶງຂົນຕາແຮງ ໂອ້ຍ ເຈັບທຸກຄົນເອີຍ ຄັນເຮັດເອງກໍເປັນເລີຍ ເຈົ້າເຮັດເອງກໍໄດ້ ເຮັດເອງໄດ້ບໍ່ເວີຍ? ໄດ້ ເຮັດໃຫ້ເບິ່ງດູ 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 ຮະ ເອີ ລາວຈົກແບບນີ້ເລີຍນະ ໂອ້ ເຈົ້າຈົກແບບນີ້ແລ້ວເຈົ້າມື່ນຂຶ້ນຕາ ເອີ ຊິໄດ້ແລ້ວຮະ ໄດ້ບໍ່? ຊິໄດ້ແລ້ວ ເຮັດໃໝ່ເວີຍ ເຮັດໃໝ່ ເອີ ເຈົ້າຈົກ ເຈົ້າຈົກດູ ເຈົ້າຈົກແລ້ວໃຫ້ລາວມື່ນຕາຂຶ້ນ ຈົກມຸມນີ້ ບໍ່ແມ່ນໄປຈົກຢູ່ພີ້ ມັນກໍບໍ່ຈົກເຂົ້າຕາເອງ ຮະ ມັນຊິເຫິງຢູ່ບໍ່? ເອົາເຮັດລອງເບິ່ງດູ ມັນຊິເຫິງບໍ່? ຊັ້ນກໍເອົາອັນນີ້ຈັບໄວ້ແບບນີ້ ອັນນີ້ຈົກຢູ່ນີ້ກໍໄດ້ນີ້ນະ ເອີ ເຮັດໄດ້ເນາະທຸກຄົນເນາະ ເອົາ ມາ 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 ສາຍຝົນມາ ຂອງໃໝ່ ດຶງອອກຍາວໆ ແຮງໆ ດຶງອອກນອກ ໃກ້ຊິໄດ້ແຫຼະ ຊິອອກແລ້ວ ອອກແລ້ວ ອອກແລ້ວ ນີ້ເດ້ ນີ້ອອກແລ້ວ ແມ່ນບໍ່? ບໍ່ ຂີ້ແມງວັນ ຂີ້ແມງວັນ ໂອ້ຍ ເອີຍ ກໍບໍ່ໄດ້ຍິນ ມັນອອກແລ້ວ ເອີ ອອກແລ້ວ ບໍ່ແມ່ນ ຍັງຢູ່ ຍັງຂັດຢູ່ ໂອ້ ທຸກຄົນເອີຍ ເຈັບຕາແຮງເລີຍ ມື່ນ ໃສ່ນ້ຳເຈົ້າມື່ນແຫຼະ ມື່ນເລີຍ ອໍ ເມືອແຕ່ມື້ເວັນນີ້ທຸກຄົນເອີຍ. ໄຂ່ມົດແດງເດີ ໄຂ່ມົດແດງເດີ ຢ່າຈັບແຕ່ຄຸເປົ່າ ຕາຍ. ໂອ້ ໄຂ່ມົດແດງເຂົາຊື້ແພງບໍ່ເບີຍ ແຖວນີ້? ຕຳບິດເຂົາສັ່ງ 300,000. ບ້ານ ໂລໜຶ່ງ 300,000 ພຸ້ນ. ໂອ້ ສະແດງວ່າແພງເຕີບເນາະ. ແຕ່ກີ້ກໍໂລໜຶ່ງ 50-60. ໂດຍ ແຕ່ກີ້ 50-60 ເນາະ. ອາເບີຍເຄີຍແຍ່ຂາຍຢູ່ບໍ່ເບີຍ? ຫຶ? ເຄີຍ. ແຍ່ໃສ່ຄຸ ຫຼືແຍ່ໃສ່ອັນ ກະຕ່າ? ກະຕ່າ. ແຍ່ໃສ່ກະຕ່າ ແລ້ວກໍຖອກເອົາໄວ້. ແລ້ວ ໄປໃສອັນນະຮະ? ອໍ ໄປເບິ່ງໜັງຫຍັງເກາະ? ໄປເບິ່ງໜັງເຂົາຕີກັນ. ໜັງສັງເຈົ້າວ່າມື້ນັ້ນ ເບິ່ງໜັງສັງ? ໜັງລຳໂບ. ໜັງລຳໂບພຸ້ນ. ໜັງຊິງ. ປາດໂທ້ ທຸກຄົນ. ໜາວ. ໂອ້ ສາວບໍ່ລູກ? ໜາວ. ເອີ ເອົາ ສະບາຍດີ ໄປລຸງໄປ. ໂອ້ ທຸກຄົນເອີຍ ໂອ້ ໄປເບິ່ງໜັງວ່າ ໃນເຮືອນພໍ່ຕູ້ໂຈ້ຍບໍ່ມີໂທລະທັດ ແລະກໍບໍ່ມີອັນນັ້ນໄຟຟ້າເນາະທຸກຄົນ. ເພິ່ນກໍໄປເບິ່ງນຳຊາວບ້ານເນາະ ເພິ່ນວ່າເບິ່ງໜັງລຳໂບ ແລ້ວກໍໜັງອີ່ຫຍັງແຫຼະ? ທິງ. ອ້າຍທິງ ອ້າຍທິງກະດູກຜິວ. ທິງບ້ານໜອງປາດູ. ໂອ້ ທິງບ້ານໜອງປາດູ. ສາຍຝົນກໍເຄີຍເບິ່ງບໍ່? ເບິ່ງ. ແມ່ນທຸກຄົນເນາະ. ຕີກັນກັບຝຣັ່ງ. ໂຕບັກໃຫຍ່ ບັກໃຫຍ່ມັນເຫັນຕາຍໝົດເນາະ. ຕາຍໝົດບໍ່? ໂອ້ ເກັ່ງເນາະ. ນີ້ນະ ສາຍຝົນນີ້ມັນຢູ່ໃນນີ້ ນີ້. ມັນຢູ່ໃນນີ້ບໍ່? ເອົາເສື້ອຄືເຮົາວ່ານີ້ ເຮັດແບບນີ້ນີ້ ມັນກໍເອົາຈົກເຂົ້າໄປແລ້ວກໍລັດຕາໃສ່ເລີຍ. ມັນບໍ່ໄດ້ນະ ນ້ອງລະເບີຍ. ບໍ່ມີຢາຢອດໃສ່ເນາະ ສະບາຍໃຫ້ມັນອອກຕາມ. ແມ່ນ. ແວ່ນຕາຄົນເຖົ້ານະ. ຄັນມີຢາຢອດອອກບໍ່? ບໍ່ຮູ້ ລອງເບິ່ງ. ຄັ້ງແລກມັນຊິອອກ. ນ້ອງລະເບີຍຫັ້ນເຮັດ ລາວເຮັດເປັນເນາະ ສາຍຝົນເນາະ. ໂດຍ ລາວຈົກໃສ່ລາວພີ້ຂຶ້ນນະ ມັນເຮັດເອງໂລດເນາະ. ຄັນເຮັດແບບເຈົ້າຫັ້ນຊິເຫັນໄດ້ຂີ້ເຫຍື້ອ. ເຫັນ. ມັນເຮັດໃໝ່ດູ ດຽວເບິ່ງໃໝ່ບາດໜຶ່ງ. ເງີຍຂຶ້ນດູ. ເອີ ເຫັນໂລດແຫຼະ. ເຫັນ. ແຕ່ກີ້ເຮັດເສັງແຕ່ຍັງນ້ອຍ ໃຜຊິທົນໄດ້ ຄົນລະ 5 ນາທີພຸ້ນແຫຼະ ໃຜຫຼັບກ່ອນ ຜູ້ນັ້ນບໍ່ຊະນະ. ໂອ້ ເຮັດຫຼິ້ນຫະ? ແມ່ນ. ເຮັດຫຼິ້ນຫະ? ແມ່ນ. ໂອ້ ໂດຍ. ໜາວບໍ່ເບີຍ? ໜາວ. ໂທ້ ໜາວແຮງເລີຍທຸກຄົນເອີຍ. ກໍຄືອັນນອນຢູ່ປ່ານີ້ຈະອຸ່ນເນາະ. ແມ່ນ. ເພາະວ່າມັນ ມັນມີກົກໄມ້ບັງ. ແຕ່ວ່າໜາວແນວດຽວທຸກຄົນ ໜາວມັນບໍ່ມີຜ້າຫົ່ມເນາະ. ແມ່ນ ອັນດັງໄຟກໍສ່ຳກວ່າຕຸ້ມຜ້າຫົ່ມອີກ. ຮະ? ກວ່າຕຸ້ມຜ້າຫົ່ມອີກ ມັນຮ້ອນພໍດີ. ດັງໄຟຫັ້ນໃດ? ແມ່ນ ຕາມປ່າຕາມດົງມັນກໍບໍ່ໄດ້ແປນແບບນີ້ ອັນນີ້ມັນແປນ. ຢູ່ດົງບໍ່ໄດ້ມີລົມເດ້ນີ້ ເຂົ້າໄປໂລດບໍ່ເຊື່ອ ມັນມີກົກໄມ້ບັງ. ອໍ ແບບມັນຮົກ ເວົ້າລວມແລ້ວ. ແຕ່ເຢັນ? ເຢັນ. ບາງເທື່ອກໍບໍ່ໄດ້ເຢັນ ບາງເທື່ອກໍຮ້ອນອີກເດ້. ເໝືອນກັນກັບເຮົາເຂົ້າຫ້ອງນ້ຳກັບເຮົາຢູ່ນອກ ແບບຫັ້ນແຫຼະ. ເອີ ໂດຍ ຄືເຂົ້າຫ້ອງນ້ຳແລ້ວມາຢູ່ນອກເນາະ. ໂດຍ. ບັດໜາວບັດບໍ່ໜາວເນາະ. ໂດຍ. ລົມກໍຄືກັນ ບັດເຂົ້າບັດບໍ່ເຂົ້າແຫຼະ. ບັດເຂົ້າບັດບໍ່ເຂົ້າ. ແມ່ນ. ຫາກລົມບໍ່ແຮງມັນກໍບໍ່ຊອດ. ດົງສ່ຳໃດຄວາມຮົກ. ໂດຍ. ແລ້ວເຮັດໄປໄດ້ອັນ ເວລາໜາວລຸກດັງໄຟ? ດັງເອົາໄວ້ບາດດຽວ ສອດແຈ້ງຍັງບໍ່ມອດ. ຟືນໃຫຍ່. ເອີ ສ່ຳຄານີ້ແຫຼະ ເອົາຈັກ 10 ດົນໄປດັງເອົາໄວ້ ສ່ຳເຂົາເຜົາງົວ. ອໍ ເຮົາກໍນອນໃກ້ໆເອົາ ບັດມັນມອດກໍຫຍັບເຂົ້າ ຫຍັບເຂົ້າເອົາ ແລ້ວກໍເອົາແຕ່ຖ່ານມັນຫັ້ນກໍໄດ້. ຄັນມັນມີກົກຕໍສູງໆ ຊ່ວງຖ້ວມຫົວ ມີຕໍ ຈູດຕໍນັ້ນໃຫ້ກະແຕກສາມມື້ກໍນອນນະ. ໂອ້ ແຮງບໍ່ມອດອີກ. ເວົ້າວ່າຖ້າມີກະຕໍ. ແມ່ນ. ຄືໄປໂຄກນີ້ ສິ່ງທີ່ຫຼັກໆກໍຄືບໍ່ໃຫ້ຂາດອັນໄຟແຊັກເນາະ. ແມ່ນ. ແລ້ວກໍໄຟເນາະ. ແມ່ນ. ຄັນຂາດໂຕນັ້ນແລ້ວບໍ່ໄດ້ເນາະ. ແມ່ນ. ໂອ້ ທຸກຄົນເອີຍ ມີແຕ່ຫີນມັນກໍຍັງດັງໄດ້. ມີແຕ່ຫີນກໍຍັງດັງໄດ້. ດັງໄດ້. ເອົາອັນນັ້ນນິ້ວຈາກໝອນເອົາໄປນຳ ຮອດຂີ້ຫີນປະລານຫີນ ເຮົາກໍເອົານິ້ວຈັບເອົາໄວ້ໃກ້ໆຫົວ ມັນຂີດແຈດບາດດຽວກໍຮຸ່ງເລີຍແຫຼະ. ເອົາຫຍັງຂີດ? ຂີດອັນນັ້ນຫີນກັບໄຟຊື່ໆນີ້ແຫຼະ ບໍ່ມີນ້ຳມັນ. ສຸກເສີນເຮັດໄດ້. ເຮັດແບບໃດ? ຂີດໃສ່ກັບຖູໃສ່ແບບນັ້ນ ແຈດໄປເລີຍແຫຼະ. ໃສ່ງິ້ວ. ແມ່ນ. ຊິໄປຫາໃນໃສງິ້ວຢູ່ກັບໂຄກ? ເອົາ ກໍຖືເຜື່ອໄປແຫຼະ. ບາງທີກໍມີໝອນໝາກພ້າວແຮງກະແຕັກຕໍ່ຫາ ໄດ້ລຸກໜ້ອຍໜຶ່ງ ລຸກເລີຍໆຕໍ່. ໄດ້ນຸ່ນໝາກພ້າວແຫ້ງຫັ້ນ. ໂດຍ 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 ດັງສະບາຍ. ສະບາຍໄປໜ້ອຍໜຶ່ງເນາະ. ແມ່ນ ສຸກເສີນເອົາໄປໄດ້. ເອົາ ທຸກຄົນ ຄລິບນີ້ກໍຄືນ້ອງອາເບີຍເພິ່ນແນະນຳ ຄືມາຫຼິ້ນເຮືອນໄຊພົນເນາະ. ໂດຍ. ກໍຖືວ່າມ່ວນຫຼາຍເນາະ. ໂດຍ. ຖ້າຈັ່ງໃດກໍຄລິບນີ້ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະເບີຍເນາະ. ໂດຍ. ຂໍກ່າວຄຳວ່າສະບາຍດີເບີຍ ສະບາຍດີ. ໂອ້ ສະບາຍດີທຸກຄົນ.